ຈະເປັນວິທີການແອັດຮູບ ແລະ ການຍ້າຍຮູບຢູ່ໃນ QGIS ນີ້. ເບື້ອງຕົ້ນເຮົາລະແມ່ນເຂົ້າ plugin ນີ້ ເຂົ້າ Manager Plugin and Install ນີ້. ຈາກນັ້ນໃຫ້ພິມໃສ່ວ່າ free ນີ້ຂ້າພະເຈົ້າຕັ້ງແລ້ວ Freehand Raster Geo Referencer ນີ້ ຕິດ install ນີ້ ໄປໄດ້ຕັ້ງແລ້ວ. ຫຼັງຈາກຕິດຕັ້ງຮຽບຮ້ອຍແລ້ວ ມັນຈະຂຶ້ນຮູບແບບນີ້ ແອັດຮູບເຂົ້າມາເລີຍ. ສົມມຸດວ່າ ແອັດ browse ນີ້ ເລືອກຮູບ ຕົວຢ່າງ ໃບຕາດິນ ໃບຕາດິນ ເບິ່ງກັນເດີ. ນີ້ນະ ຕົວຢ່າງມັນເປັນຮູບ ເຂົ້າໄປເລີຍແຫຼະ. ແຕ່ວ່າສຳຄັນຕ້ອງມາເບິ່ງນີ້ວ່າມັນມາດຕາສ່ວນເທົ່າໃດ 1 ຕໍ່ 1000 ຫຼື 1 ຕໍ່ເທົ່າໃດ ຕັ້ງເຂົ້າມາກໍໄດ້. ແລ້ວບັດນີ້ວິທີການຈະຍ້າຍນີ້ ເຂົ້ານີ້ ເຂົ້າ move ນີ້ ຄລິກ move ໄປໃຫ້ມັນຖືກກັບຈຸດເຂົ້າຫັ້ນ. ສາມາດ move ຈຸດເຂົ້າ ສົມມຸດຈຸດເຂົ້າສີຂຽວນີ້ ກໍ move ມາໃສ່ ຖືວ່າແລ້ວ.